ທະນາຄານພັດທະນາອາຊີ ຫຼື ADB ຮຽກຮ້ອງໃຫ້ໂຍທາທິການ ແລະ ຂົນສົ່ງ ຮີບຮ້ອນປະຕິບັດໂຄງການທີ່ໄດ້ຮັບທຶນກູ້ຢືມ ແລະ ຊ່ວຍເຫຼືອລ້າໃຫ້ສຳເລັດຕາມແຜນ. ວັນທີ 20 ມັງກອນ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ ແລະ ຫົວໜ້າພະແນກທີ່ກ່ຽວຂ້ອງ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ແຊນນີ ແຄມເບລ ຫົວໜ້າຫ້ອງການທະນາຄານພັດທະນາອາຊີ ຫຼື ADB ປະຈຳລາວ. ທ່ານລັດຖະມົນຕີ ແລະ ທ່ານນາງ ແຊນນີ ແຄມເບລ ໄດ້ປຶກສາຫາລືແລກປ່ຽນຄຳຄິດຄຳເຫັນ ກ່ຽວກັບການຈັດຕັ້ງປະຕິບັດໂຄງການທີ່ໄດ້ຮັບການກູ້ຢືມ ແລະ ຊ່ວຍເຫຼືອລ້າຈາກ ADB ມາພັດທະນາຂະແໜງການໂຍທາທິການ ແລະ ຂົນສົ່ງຄື ໜຶ່ງ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື BRT. ສອງ ປຶກສາຫາລືກ່ຽວກັບແຫຼ່ງທຶນເພື່ອກໍ່ສ້າງຂະຫຍາຍເສັ້ນທາງລົດໄຟພາຍໃນປະເທດ ແຕ່ນະຄອນຫຼວງວຽງຈັນຫາພາກໃຕ້ ແລະ ວຽກງານອື່ນໆ. ທ່ານນາງ ແຊນນີ ແຄມເບລ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ໄດ້ສະແດງຄວາມເຊື່ອໝັ້ນຕໍ່ການນຳພາຊີ້ນຳຂອງທ່ານລັດຖະມົນຕີ ໃນການຮ່ວມມືກັນຢ່າງໃກ້ຊິດ ຈັດຕັ້ງປະຕິບັດບັນດາໂຄງການທີ່ທະນາຄານພັດທະນາອາຊີ ຫຼື ADB ໄດ້ໃຫ້ການສະໜັບສະໜູນ ແລະ ໄດ້ຮຽກຮ້ອງໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຮີບຮ້ອນແຕ່ງຕັ້ງຄະນະຈັດຕັ້ງປະຕິບັດໂຄງການ ແລະ ໃຫ້ຄວາມຮ່ວມມື ເພື່ອພ້ອມກັນຈັດຕັ້ງປະຕິບັດໂຄງການຕ່າງໆ ທີ່ທັງສອງຝ່າຍໄດ້ລົງນາມໄປແລ້ວ ໃຫ້ສຳເລັດຕາມແຜນການທີ່ວາງໄວ້ ແລະ ພ້ອມທັງຈັດສັນງົບປະມານເຂົ້າໃນການຄຸ້ມຄອງບູລະນະຮັກສາ ໃຫ້ມີຄວາມຍືນຍົງ ແລະ ຮັບໃຊ້ຊຸມຊົນໃນອະນາຄົດ.